ອອກກຳລັງກາຍແລ້ວມາອາບນ້ຳສະຫົວ ມີແຮງ ແລ້ວມາກິນອັນນ່າ ຕົ້ມຖົ່ວຫ້າສີນຳກັນເນາະ. ເຮົາຕົ້ມໃຫ້ມັນໝ່າເບິດຄືນເນາະ ໝ່າເບິດຄືນ ແລ້ວກໍມາຕົ້ມໃຫ້ມັນເປື່ອຍໆ ເອົາເກືອໃສ່ໜ້ອຍໜຶ່ງ ແລ້ວເຮົາກໍມາແພັກເຂົ້າແຂງໄວ້. ບາດເຮົາຊິກິນ ເຮົາກໍມາເວບ ແລ້ວກໍໃສ່ກັບນ້ຳຫວານທັນຍະພືດ ມັນຊິດີເນາະ ມັນໄດ້ໂປຣຕີນ. ຖົ່ວຫ້າສີ ຄັນເຮົາກິນເປັນປະຈຳ ມັນກະຊິໄດ້ໂປຣຕີນຫຼາຍເນາະ ເສີມສ້າງກ້າມເນື້ອເຮົາ ເພາະວ່າເຮົາເປັນຄົນສູງໄວ ກ້າມເນື້ອເຮົາກະຊິເສຍໄປ ເສຍໄປ ແລ້ວກະມັນຊິມາເສີມກ້າມເນື້ອເຮົາເນາະ. ອອກກຳລັງກາຍນີ້ອອກແບບຍີ່ປຸ່ນເນາະ ຊ້າ 3 ນາທີ ໄວ 3 ນາທີ ມັນຊິໄດ້ຜົນດີເນາະ ເພາະວ່າເຮົາອອກ ຄັນຍ່າງໄວໆເລີຍຫັ້ນ ເຫື່ອເຮົາຊິບໍ່ອອກເນາະ. ລອງເຮັດລອງເບິ່ງແມ ຍ່າງໄວ ແລ້ວກະໄວ 3 ນາທີ ມາຍ່າງຊ້າ 3 ນາທີ ປະມານຫ້າຮອບເນາະ ເຫື່ອເຮົານີ້ຊິອອກດີອອກຫຼາຍ. ຄັນຜູ້ໃດອັນນ່າ ບໍ່ມີໝາກບານກະຍ່າງໄວສາມ ຍ່າງຊ້າສາມເນາະ. ແມ່ແກ້ວຫັ້ນຢາກໄດ້ທັງກ້າມແຂນນຳ ກະເລີຍວ່າໃສ່ໝາກບານຍ່າງເນາະ ຍ່າງໄປຍ່າງມານີ້ຮອດອັນນ່າ ຫ້າຮອບ ມັນກະໄດ້ 30 ນາທີລະ. ບັດນີ້ເຮົາມາກິນອາຫານທີ່ວ່າມີໂປຣຕີນ ມັນກະດີ. ຖ້າວ່າອອກກຳລັງກາຍແລ້ວ ເຈົ້າຍັງຄຽດຢູ່ ມັນກະບໍ່ດີເນາະ. ໃຫ້ປ່ອຍວາງທຸກສິ່ງທຸກຢ່າງ ແລ້ວກະຊິເຮັດໃຫ້ຮ່າງກາຍເຮົາມີສຸຂະພາບແຂງແຮງ ດີເນາະ.